ເມຍເຮົາຄອດລູກແລ້ວ. ເອົ້າ ຊ່າງວ່າແທ້ພີ່ນ້ອງ. ຫ້ວຍ ແມ່ນອີ່ຫຼີບໍ່ນີ້? ໂດຍ ແມ່ນອີ່ຫຼີແຫຼະ ມື້ອ້າຍໃຫ້ເງິນນັ້ນແຫຼະ. ໂອ້ 1000 ບາດນັ້ນແຫຼະ ຄອດມື້ແລງໆ 6 ໂມງອອກເລີຍ. ໂອ້ຍ ເຮົາວ່າບຸນແລ້ວເຮົາ ມອບເງິນໃຫ້ຄອດເລີຍ. ໂດຍ ມອບ. ອ້າວ ເນາະ ສະບາຍດີສາວ ອັນ ໂດຍ ສະບາຍດີ. ເມຍແລມໂບ້ ພີ່ນ້ອງເອີຍ ເຮົາຈະບໍ່ຮູ້ຊື່ເພິ່ນ ຈັກຊື່ແນວໃດ? ຊື່ນ້ອຍ. ຊື່ສາວນ້ອຍ. ໂດຍ. ພີ່ນ້ອງເອີຍເນາະ ລູກຈັກຄົນແລ້ວນີ້? ສາມຜູ້ນີ້. ສາມຜູ້ນີ້. ໂດຍ. ໄດ້ຜູ້ຍິງ. ໂດຍ. ຄອດແຕ່ມື້ໃດນີ້? ໄດ້ຈັກມື້ແລ້ວ? ແຕ່ມື້ວັນທີ 1 ວັນຈັນ. ຂາວສວຍຢູ່ເນາະ ຄືບໍ່ລຳ ຄືບໍ່ລຳຄືອັນຜູ້ ອັນພໍ່ ຂາວສວຍຢູ່ພີ່ນ້ອງເອີຍເນາະ. ໂດຍ. ໄດ້ອັນອາທິດໄດ້ນີ້ເນາະ. ໂດຍ. ນີ້ພີ່ນ້ອງເອີຍເນາະ ລູກແລມໂບ້ເນາະ ສະມາຊິກໃໝ່ຂອງເພິ່ນພີ່ນ້ອງເອີຍ. ໂອ້ ຍັງບໍ່ໄດ້ເຄີຍຂຶ້ນມາເຮືອນຈັກເທື່ອໄດ໋ນີ້. ໂດຍ. ຄັ້ງແລກໄດ໋ນີ້ພີ່ນ້ອງ. ໂດຍ. ໂອ້ ເນາະ ສະອາດສະອ້າງດີ ແລ້ວກໍແປະແປນເປັນສອງຫ້ອງບໍ່? ເນາະ ໂອ້ ໄດ້ຕັ້ງງາມແທ້ເຮີ້ຍ. ໂອ້ ຕັ້ງຄຳບໍ່ນີ້? ບໍ່ ຕັ້ງຄຳບໍ່? ໂອ້ ໃຜຊື້ໃຫ້ນີ້? ຮະ ເອົາເງິນມາແຕ່ໃສຊື້? ງາມແທ້. ລະວັງຄົນຂຶ້ນມາປຸ້ນເດີ. ນອນຢູ່ເຮືອນນີ້. ໂດຍ ນອນໄປ ນອນນຳແມ່. ໂດຍ. ເນາະ ຈື່ເຮົາໄດ້ບໍ່? ເຮົາຊື່ຫຍັງເຮົານີ້? ບໍ່ຈັກ. ຮະ? ອ້າວ ໜ້າເມືອອັນ ຊື່ຫຍັງເຮົາ ຊື່ເຮົາ ຊື່ເຮົານີ້? ບ່າວເດີ. ບ່າວນັ້ນ ບ່າວຖົ່ວຕົ້ມ. ບ່າວຖົ່ວຕົ້ມ. ທ້ອງຟ້າສີຄາມ ຍາມທ່ຽງໆ ຄຽງກາຍເນາະພີ່ນ້ອງເນາະ. ເຂົ້າມາທາງພີ້ ບັດທີນີ້ ຕັດພາບບັນຍາກາດອັນອົບອຸ່ນມື້ນີ້ພີ່ນ້ອງເອີຍ ແສງແດດເປັນໄລຍະ ທ້ອງຟ້າເປີດ ມູນເມກກະຈາຍພີ່ນ້ອງເອີຍເນາະ. ເນາະ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າມື້ນີ້ພີ່ນ້ອງເນາະ. ບັນຍາກາດຕອນທ່ຽງໆເນາະ ເປີດພາບມາກໍພົບພໍ້ກັບພາບເຮືອນຊານພີ່ນ້ອງເອີຍ ອັນງົດງາມເນາະ ເຫຼື້ອມເມົາໆ. ໂອ້ຍ ພີ່ນ້ອງເອີຍເນາະ ນີ້ກະຕ້ອງຂໍຂອບອົກຂອບໃຈ ຂໍຂອບພະຄຸນເນາະ ຜູ້ໃຫຍ່ໃຈດີຫຼາຍພາກສ່ວນເນາະ ທີ່ຮ່ວມສົມທົບເນາະ ງົບໃນການສ້າງບ້ານຫຼັງນີ້ຂຶ້ນມາເນາະ ເກີດໃຫ້ເປັນຮູບປະທຳອັນງົດງາມເນາະ. ນີ້ແຫຼະພີ່ນ້ອງເອີຍ ສ້າງວິຫານ ສ້າງເຮືອນ ສ້າງຊານເນາະ ກະເປັນທີ່ຊົນເຊົາຂອງຄູ່ຄົນ. ກະຂໍໃຫ້ພໍ່ໃຫ້ແມ່ເນາະ ຜູ້ໃຈດີທັງຫຼາຍ ຈົ່ງໄດ້ບຸນໄດ້ກຸສົນເນາະ ມີແຕ່ຄວາມຮົ່ມເຢັນໃນຊີວິດເນາະ ຄິດສິ່ງໃດກະຂໍໃຫ້ສົມໃຈປາດຖະໜາເນາະ ທຸກສິ່ງທຸກຢ່າງເດີພີ່ນ້ອງເດີ. ໂທ້ເນາະ ເນາະ ກ່ອນອື່ນ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເດີເນາະ ໝູ່ເພື່ອນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນເນາະ ພີ່ນ້ອງເນາະ. ບັນຍາກາດຕອນທ່ຽງໆ ລົມ ໂອ້ຍ ເຢັນໆເນາະ ແດດອຸ່ນໆ ມື້ນີ້ພີ່ນ້ອງເອີຍ ອາກາດດີໆເນາະ. ຢູ່ພີ້ເດີ ມື້ນີ້ພີ່ນ້ອງ ບ່າວຈັນພາພີ່ພານ້ອງມາບ້ານແກ້ງຈອງເນາະ ມາອັບເດດເອື້ອຍສົມປອງພີ່ນ້ອງເອີຍເນາະ ທີ່ວ່າປ່ວຍເປັນອຳມະພຶກອຳມະພາດເນາະ ນອນຕິດຕຽງຫຼາຍປີເນາະ ເຮັດໃຫ້ທາງຜູ້ຫຼັກຜູ້ໃຫຍ່ໃຈດີຊົດຊ່ວຍຄ່າຮັກສາເຂົ້າມາ ແລ້ວກະເຮັດໃຫ້ເພິ່ນແຂງແຮງຂຶ້ນເນາະ. ປັດຈຸບັນນີ້ກະມາພັກຟື້ນຢູ່ເຮືອນເນາະ. ເປັນຈັ່ງໃດລະວ່າຊັ້ນຊະ ພີ່ນ້ອງເອີຍເນາະ. ບ່າວຈັນກໍບໍ່ໄດ້ຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຊົມດົນເຕີບແລ້ວ ມື້ນີ້ກໍພີ່ນ້ອງເອີຍ ມາເບິ່ງມາຊົມນຳກັນເນາະ. ນີ້ແຫຼະພີ່ນ້ອງເອີຍ ເນາະ ອາກາດດີໆ ພີ່ນ້ອງເອີຍ ມື້ນີ້. ພີ້ ອັນນີ້ເປັນພາບເຮືອນຊານຂອງນ້ອງເອັດກັບພໍ່ ພີ່ນ້ອງເອີຍ ເປັນຄອບຄົວທີ່ວ່າໂຊກດີອີກຄອບຄົວໜຶ່ງເນາະ ທັງພໍ່ທັງລູກເລີຍ ພີ່ນ້ອງເອີຍເນາະ. ການເປັນຢູ່ຖືວ່າດີຫຼາຍເນາະ ດີຈາກເມື່ອກ່ອນເກືອບຫຼາຍເທົ່າວ່າຊັ້ນຊະເນາະ. ໂອ້ ງາມພີ່ນ້ອງເອີຍ ພູເຂົາລຳອຸ້ມຊຸມເນາະ ຍາວເກືອກເນືອກພີ່ນ້ອງເອີຍເນາະ. ກະ ໂອ້ຍ ພີ່ນ້ອງເອີຍ ເປັນພາບບັນຍາກາດບ້ານແກ້ງຈອງເດີ ເມືອງເຊໂປນ ມື້ນີ້ພີ່ນ້ອງເນາະ. ໄປ ເວົ້າຫຼາຍໃຫຍ່ກັນຫ່າງ ຂຶ້ນເບິ່ງອາການທາງແມ່ນ້ອງວິນຳກັນພີ່ນ້ອງເນາະ. ເມຍເຮົາຄອດລູກແລ້ວ. ເອົ້າ ຊ່າງວ່າແທ້ພີ່ນ້ອງ. ຫ້ວຍ ແມ່ນອີ່ຫຼີບໍ່ນີ້? ໂດຍ ແມ່ນອີ່ຫຼີ ມື້ອ້າຍໃຫ້ເງິນນັ້ນແຫຼະ. ໂອ້ 1000 ບາດນັ້ນນະ ຄອດມື້ແລງໆ 6 ໂມງອອກເລີຍ. ໂອ້ຍ ເຮົາວ່າບຸນແລ້ວເຮົາ ມອບເງິນໃຫ້ຄອດເລີຍ. ໂດຍ ມອບໃຫ້ເງິນເຮົາ. ເອົາແລ້ວ ຊ່າງວ່າແທ້ອັນນີ້ພີ່ນ້ອງເອີຍເນາະ. ອີ່ຫຼີ ບອກເລີຍລະຢູ່ເຮືອນ. ຄິດວ່າຍັງອີກດົນເນາະ. ໂດຍ ຄືວ່າທ້ອງບໍ່ໄດ້ໃຫຍ່ປານໃດ. ໂດຍ. ອ້າວ ສະບາຍດີເນາະ. ໂດຍ ສະບາຍດີ. ສະບາຍດີທາງແລມໂບ້ພີ່ນ້ອງເອີຍ. ຫ້ວຍ ວ່າຊິເຂົ້າມາຢ້ຽມມາຢາມຖາມຂ່າວທາງແມ່ນ້ອງວິເພິ່ນ ກ່ຽວກັບອາການເປັນຈັ່ງໃດວ່າຊັ້ນເນາະ. ມາເພາະວ່າ ຫ້ວຍ ມີຂ່າວດີຕົວະຊັ້ນນີ້. ໂດຍ. ໄດ້ຜູ້ຍິງຄືຜູ້ຊາຍເນາະ ພາຂຶ້ນໄປເບິ່ງແດ່. ຜູ້ຍິງ. ຜູ້ຍິງ. ໂດຍ. ຫ້ວຍ ພີ່ນ້ອງເອີຍ ເບິ່ງໆໆເນາະ ມີແນວຢູ່ແນວກິນບໍ່ນີ້ພີ່ນ້ອງເອີຍ. ມີແຕ່ໜໍ່ໄມ້. ເອົາບໍ່ ໜໍ່ໄມ້ ເອົາບໍ່ເນາະ? ເພາະວ່າບ່າວຈັນບໍ່ໄດ້ເມືອງ່າຍເດ້ ມັນຢ້ານມັນຫ່ຽວຊື່ໆນະ. ໂດຍ. ເອົາໄວ້ແກງສູ່ກັນກິນເດີ. ໂດຍ. ເຮົາແບ່ງໃຫ້ ເອົາເບິ່ງເນາະ ປັນກັນພີ່ນ້ອງເອີຍ. ນີ້. ໂດຍ. ເອົາ ອັນນີ້ເອົາໄວ້ເນາະ ເອົາໄວ້ຕົ້ມ ໂດຍ ສູ່ກັນກິນ. ໂດຍ. ເພາະວ່າເອົາໄວ້ແລ້ວກໍມັນຫ່ຽວຊື່ໆນະ. ໂດຍ. ນີ້ໆ ເອົາອີກ. ໂດຍ. ໄປ ໃສ່ຂຶ້ນ ພາຂຶ້ນໄປເບິ່ງແດ່. ໂດຍ. ໂອ້ ນີ້ພີ່ນ້ອງເອີຍເນາະ. ໂດຍ. ອ້າວ ເຊີໄພເດີມື້ນີ້ເນາະ. ພີ່ນ້ອງເອີຍ ອັນນີ້ເປັນສະພາບເຮືອນຊານຂອງນ້ອງເພິ່ນ ຂອງບ່າວແລມໂບ້ເນາະ ພຽງ ໂດຍ ຕໍ່ມອມ ພີ່ນ້ອງເອີຍ. ອ້າວ ເອົາ ໂຈະອັນທາງແມ່ນ້ອງວິໄວ້ກ່ອນຊະພີ່ນ້ອງ. ຂຶ້ນມາທາງນີ້ກ່ອນບາດນີ້ເນາະ. ໂອ້ ໃສໆໆ ຫ້ວຍ ຄອດງ່າຍຄອດດາຍແທ້ພີ່ນ້ອງເອີຍ. ໃສ ນີ້. ອ້າວ ເນາະ ສະບາຍດີສາວ ອັນ ໂດຍ ສະບາຍດີ. ເມຍແລມໂບ້ພີ່ນ້ອງເອີຍເນາະ ຈະບໍ່ຮູ້ຊື່ເພິ່ນ ຈັກຊື່ແນວໃດ. ຊື່ນ້ອຍ. ຊື່ສາວນ້ອຍ. ໂດຍ. ພີ່ນ້ອງເອີຍເນາະ ລູກຈັກຄົນແລ້ວນີ້? ສາມຄົນນີ້. ສາມຜູ້ນີ້. ໂດຍ. ໄດ້ຜູ້ຍິງ. ໂດຍ. ຫາຄອດແຕ່ມື້ໃດນີ້? ໄດ້ຈັກມື້ແລ້ວ? ແຕ່ມື້ວັນທີ 1 ວັນຈັນ. ອໍ ຕັ້ງແຕ່ມື້ອັນພວກຂ້ອຍເມືອພຸ້ນໄດ໋ຊັ້ນນີ້ເນາະ. ແມ່ນ. ໂດຍ. ເກີດວັນຈັນ. ເກີດວັນຈັນວັນທີ 1. ໂອ້ ພີ່ນ້ອງເອີຍເນາະ ເປັນມື້ເລີ່ມຕົ້ນເດືອນໃໝ່ອີກເນາະ ແລ້ວກໍເກີດວັນຈັນວັນໃໝ່ອີກ. ໂດຍ. ລາວເກີດກາງຄືນ 1 ໂມງກາງຄືນ. ໄປເກີດເອງບໍ່ອັນນີ້? ເກີດຢູ່ໂຮງໝໍ. ໂອ້ ພາໄປເກີດຢູ່ໂຮງໝໍ. ໂດຍ. ໃສ່ໆໆ ເບິ່ງໜ້າເບິ່ງຕາອີ່ຫຼ້ານ້ອຍເພິ່ນແດ່ພີ່ນ້ອງເອີຍ. ເນາະ ໃສ່ ພີ່ນ້ອງເອີຍ ນອນ ຂາວສວຍຢູ່ເນາະ ຄືບໍ່ດຳຄືອັນພໍ່ ຂາວສວຍຢູ່ພີ່ນ້ອງເອີຍເນາະ. ໂດຍ. ໄດ້ອັນອາທິດນີ້ໄດ້ນີ້ເນາະ. ໂດຍ. ນີ້ພີ່ນ້ອງເອີຍເນາະ ລູກແລມໂບ້ເນາະ ສະມາຊິກໃໝ່ຂອງເພິ່ນພີ່ນ້ອງເອີຍ. ໂອ້ ຍັງບໍ່ໄດ້ເຄີຍຂຶ້ນມາເຮືອນຈັກເທື່ອໄດ໋ນີ້. ໂດຍ. ຄັ້ງແລກໄດ໋ນີ້ພີ່ນ້ອງ. ໂດຍ. ໂອ້ ເນາະ ສະອາດສະອ້າງດີ ແລ້ວກໍແປະແປນເປັນສອງຫ້ອງບໍ່? ໂດຍ. ອັນນີ້ຫ້ອງ ຫ້ອງແລມໂບ້ນອນ. ອໍ ຫ້ອງເຈົ້ານອນກັບເມຍ. ໂດຍ. ຕົວນັ້ນເດ້ບາດນີ້? ຕົວນັ້ນຫ້ອງເອີຍ ປ້າຜູ້ລົງຢູ່ເຮືອນແມ່ວິນັ້ນ ປ້າງອງນະ. ຕະກີ້ລາວຢູ່ນີ້. ໂດຍ. ດຽວນີ້ລາວລົງໄປຢູ່ພຸ້ນປະຈຳແລ້ວເນາະ. ໂດຍ. ແຕ່ເກົ່າລາວນອນຢູ່ຫັ້ນ. ໂດຍ. ແລ້ວກໍພຸ້ນເປັນອັນນ່າ ໝ່ອງເກັບເສື່ອເກັບຂອງ. ໂດຍ. ໂອ້ ເຕົ້າໜູກິນເບິດແລ້ວເນາະ ອັນນ່າ ໂດຍ ເສື່ອໝອນກໍໄດ້. ຂຶ້ນມາທາງໃນບັດ ອັນ ເຮົາເຫັນເລີຍວ່າມັນອັນນ່າ ແປນ ພີ່ນ້ອງເອີຍ. ໂດຍ. ເນາະ ມັນໜາວ ຟ້າຝົນຕົກນີ້ກໍ ໂອ້ ພະ ຄ ຂົ້າເບິດແລ້ວ ອັນນີ້ເນາະ ປຽກເບິດແລ້ວພີ່ນ້ອງ. ໂດຍ. ບໍ່ມີຜ້າ ເປັນຜ້າໄມ້ ອັນຜ້າກະຈາດຊື່ໆ ພີ່ນ້ອງເນາະ. ໄດ້ຊື່ໄດ້ສຽງເພິ່ນແລ້ວບໍ່? ໄດ້ແລ້ວ. ຊື່ແນວໃດ? ຊື່ແນວໃດ? ນ້ອງນິດ. ນ້ອງນິດ? ໂດຍ ນ້ອງນິດ. ໂອ້ ຊື່ງາມແທ້. ເປັນຈັ່ງໃດຄືວ່າຊື່ນ້ອງນິດ? ອາທິດ ຄິດ ນິດ. ຊື່ສະຫຼະອິດເບິດເລີຍ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ໃກ້ໆຄຽງພໍ່ເລີຍ. ພໍ່ເລີຍຊື່ຫຍັງ? ຊື່ວິດ. ຊື່ວິດ. ໂດຍ. ໂອ້ ວິດເຂົ້າລົດຈັກຕະຫຼອດເລີຍເນາະ. ໂດຍ ວິດແຮນລົດຕະຫຼອດ. ວິດ ວິດ ທິດ ນິດ ຄິດເນາະ ລູກເພິ່ນ. ໂດຍ. ໂອ້ ຄັກໆໆ ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍ. ແຂງແຮງດີເນາະ ບໍ່ໄດ້ເຈັບໄດ້ປວດໝ່ອງໃດບໍ່? ບໍ່. ຄອດງ່າຍຢູ່ບໍ່ລາວ? ງ່າຍ. ໄປຮອດໂຮງໝໍແລ້ວກໍອອກໂລດເນາະ. ໂດຍ. ພີ່ນ້ອງເອີຍ ອ້າວ ເນາະ ມີແຕ່ດູແລອາຫານການກິນນັ້ນແຫຼະ. ສະບາດນີ້ ຄະລຳ ບໍ່ໄດ້ຄະລຳຫຍັງບໍ່? ຄະລຳຢູ່ ຄະລຳສົ້ມກັບປາແດກອັນນັ້ນລະ. ຕ້ອງງົດກ່ອນຕົວນັ້ນເນາະ. ແນວດອງ ແນວໝັກ ແນວນັ້ນກ່ອນ ພີ່ນ້ອງເອີຍ. ຕຳໝາກຫຸ່ງໝາກຫອຍ ເລີ່ມງົດຊະກ່ອນເດີເນາະ. ກິນນົມເຈົ້າເອງບໍ່? ໂດຍ. ນຶກວ່າກິນນົມຜົງນົມພຸ່ນ. ຊື້ໃຫ້ນົມຜົງລາວບໍ່ກິນຊ້ຳ. ໂອ້ຍ ຊິແມ່ນລາວຢາກຢູ່ນຳແມ່ເດ້ເນາະ. ໂດຍ. ເອົາໃຫ້ລາວກິນນົມຜົງ ແລ້ວຊິໄປເຮັດວຽກເຮັດງານປະລາວ ລາວບໍ່ໃຫ້ໄປນະເນາະ. ໂດຍ. ເປັນຜູ້ຍິງ ໂອ້ຍ ຜູ້ດີງາມ ຜູ້ຊາຍສອງ ຜູ້ຍິງໜຶ່ງເນາະ. ໂດຍ. ພໍດີແລ້ວຊ່ຳນີ້ ພໍດີເລີຍ. ໂດຍ. ພີ່ນ້ອງເອີຍເນາະ ພໍດີໂລດສາມຄົນ. ກະ ໂອ້ຍ ຖ້າເປັນສີ່ເປັນຫ້າໄປນີ້ກະຢາກຍາກແລ້ວບັດນີ້ເນາະ. ຍາກແລ້ວ. ບໍ່ມີເຂົ້າ ບໍ່ມີອາຫານການກິນສູ່ເພິ່ນເດ້ນີ້. ໂອ້ ບໍ່ສູ່ເພິ່ນລະ ຄິດວ່າເຮືອນຊານນີ້ ໂອ້ຍ ຫ່າງໄກ. ອັນນີ້ກໍເອົາບຸນລະ ສາມຄົນນີ້. ຄຸມກຳເນີດໄວ້ເດີ ສະບາຍນີ້. ໂດຍ. ເນາະ ກິນຢາຄຸມ ຫຼືວ່າໄປສຶກສາເບິ່ງນຳແພດນຳໝໍ ເພິ່ນຊິແນະນຳດອກ. ໂດຍ. ເນາະ ກິນຢາຄຸມແບບໃດມັນຈັ່ງບໍ່ແພ້ເຮົາເນາະ. ໂດຍ. ກິນ ເຈົ້າເຄັ່ງຄັດເດ້ບັດນີ້ພີ່ນ້ອງເອີຍເນາະ. ໂອ້ຍ ເອົາເນາະ ນີ້ກໍເມື່ອຍແລ້ວ ໄປຕະຫຼອດເຮັດວຽກ. ໜັກເດ້ລາວ ພີ່ນ້ອງເອີຍ. ໂດຍ. ທາງເລັມໂບ້ກໍໄດ້ເນາະ. ໄປນອນຢູ່ໂຮງໝໍຈັກຄືນ? ຄືນດຽວ ຄືນໜຶ່ງ. ໂດຍ. ໂອ້ ໝົດຄ່າໃຊ້ຈ່າຍເທົ່າໃດ? ໝົດໃຊ້ຈ່າຍໝົດນັ້ນ ພໍດີຊື້ໃຫ້ລາວຊົງເຊື້ອອີກ ໝົດ 3 ລ້ານ. ປາດໂທ້ ເນາະ ທີ່ໄດ້ຄຳວ່າໄດ້ແລ່ນໄປໂຮງແພດໂຮງໝໍແຫຼະເນາະ. ໂດຍ. ມັນກະເບິດແລ້ວແຫຼະ ເງິນຄຳເດ້ພີ່ນ້ອງເອີຍເນາະ. ໄປຄອດຢູ່ໂຮງແພດໂຮງໝໍ ຄ່າຫືດຄ່າຢາເພິ່ນສັກໃຫ້ເນາະ. ໂດຍ. ຄ່າມືຄ່າຫຍັງເພິ່ນຫັ້ນແຫຼະພີ່ນ້ອງເອີຍ. ເບິດ 3 ລ້ານພຸ້ນ 3 ລ້ານກະ 3,000 ເກືອບ 5,000 ບາດເນາະ. ໂດຍ. ເງິນເອົາໃຫ້ມື້ນັ້ນ 1,000 ບາດ ຫາຍຈ້ອຍ ໄປເລີຍ. ໂອ້ ຊື່ນ້ອງນິດເດີ ໂດຍ ພີ່ນ້ອງເອີຍເນາະ ເປັນຜູ້ຍິງ ລູກແລມໂບ້ເພິ່ນຄອດແລ້ວເນາະນີ້. ໂດຍ. ພີ່ນ້ອງເອີຍ ຈັ່ງໃດຊັ້ນເນາະ ມີແຕ່ດູແລເບິ່ງເພິ່ນບາດນີ້ເນາະ ໃຫ້ເຕີບໂຕ ໂດຍ ເປັນຄົນຮູ້ຜູ້ດີ. ເປັນຜູ້ຍິງກໍຄັກເດ້ພີ່ນ້ອງເອີຍເນາະ ໄດ້ຜູ້ຊາຍສອງ ຍິງໜຶ່ງ ໄດ້ລູກເຂີຍຜູ້ໜຶ່ງ ລູກໃພ້ສອງເນາະ ຊ່ຳຊິເຕັມເຮືອນບາດນີ້. ດີໃຈນຳ ດີໃຈນຳ. ເອົ້າ ວ່າຈັນບໍ່ໄດ້ຊື້ອີ່ຫຍັງມາຕ້ອນເພິ່ນ ດຽວວ່າຈັນຊິຜູກແຂນເອົາເພິ່ນເດີເນາະ ເບິ່ງກ່ອນພີ່ນ້ອງເອີຍ. ອັນນີ້ຜູກແຂນຮັບຂວັນນ້ອງນິດເພິ່ນເດີ. ໂດຍ. ເນາະ ໃຫ້ເປັນເດັກນ້ອຍຜູ້ຮູ້ຜູ້ດີດ້ວຍກັນເດີ. ເອົາເນາະ ເອົາ ມາ ມາ ນີ້ເດີ. ເອົາລູກຫຼາ ເອົາ ນີ້ ເອົາມາພ້ອມເງິນພ້ອມຄຳນະລູກເດີ ເນາະ. ກັບທາງພໍ່ລຸງຮັບຂວັນເອົາ 100,000 ເນາະ ພໍໄດ້ຊື້ອັນເຂົ້າ ຊື້ອັນແນວນົມ ບໍ່ພາໃຫ້ເພິ່ນກິນກະຢາເຂົ້າເດີ. ໂດຍ. ເນາະ ມັນຊິອືດທ້ອງເດັກນ້ອຍ ຄືໃຫ້ເພິ່ນໃຫຍ່ຂຶ້ນອີກຈັກໜ້ອຍກ່ອນຈັ່ງກິນ. ໂດຍ. ຮະ ຫຼືວ່າອັນປ້ອນແລ້ວບໍ່ນີ້? ປ້ອນແລ້ວ ແມ່ນລະ ປ້ອນແລ້ວ. ໂອ້ຍ ຍັງປ້ອນໄວແທ້. ໂດຍ. ຍັງບໍ່ຮອດອາທິດຊ້ຳ ກິນເຂົ້າແລ້ວ. ໂດຍ. ເອົາ ເພິ່ນເຄີຍລ້ຽງແບບນີ້ເນາະ. ໂດຍ ເຄີຍ. ຄັນບໍ່ປ້ອນແຫຼະ ໄດ້ 2 ເດືອນແຫຼະ ຢາກໄປເຮັດວຽກລະຍາກ. ຍາກ. ຄົນຜູ້ລ້ຽງນັ້ນແຫຼະ. ແບບເຮົາບໍ່ມີຄົນເຮັດວຽກເດ້. ຕ້ອງປ້ອນເຂົ້າເພິ່ນ. ໂດຍ. ຈັ່ງບໍ່ໄຫ້ເນາະ. ໂດຍ. ໂອ້. ເອົາ ພີ່ນ້ອງເອີຍ ຮັບກ່ອນນ້ອງເພິ່ນສາກ່ອນຊະມື້ນີ້. ເອົາເນາະ ຍິນດີນຳເດີເນາະ ໂດຍ ສະມາຊິກໃໝ່ ໂດຍ ເນາະ ພໍເນາະ ບັດນີ້ເນາະ. ໂດຍ ພໍ ທາງເດໂມເນາະ. ໂອ້ຍ ມີແຕ່ຊິຂຶ້ນໄປເບິ່ງແມ່ນ້ອງວິ ໄປ ໂດຍ ບັດນີ້ໄປຫຼິ້ນນຳເພິ່ນຢູ່ພຸ້ນກ່ອນເນາະ. ໂດຍ ເອົາ ສະບາຍດີເດີ ອັນສາວນ້ອຍເດີ. ໂດຍ ສະບາຍດີ ເນາະ ຈັກປີເດີ? ໄດ້ 23 24 ແລ້ວ. 23 24 ໄດ້ລູກສາມຄົນແຫຼະພີ່ນ້ອງເອີຍ. ບ່າວຈັນ 33 34 ຫາກໍໄດ້ລູກຜູ້ດຽວ. ໂອ້ ສູ້ເລມໂບ້ບໍ່ໄດ້ ຍອມເລມໂບ້ ນ້ອງເລມໂບ້ເນາະ. ເອົາ ໄປພີ່ນ້ອງເອີຍເນາະ ໄປອັນນັ້ນກ່ອນເນາະ. ໄປເບິ່ງອັນທາງແມ່ນ້ອງວິເພິ່ນກ່ອນພີ່ນ້ອງເອີຍ ໄປອັບເດດເບິ່ງເພິ່ນກ່ອນ. ໂອ້ຍ ເນາະ ໂອ້ ຄິດວ່າຍັງບໍ່ທັນຄອດງ່າຍ ພີ່ນ້ອງເອີຍ ມາມື້ນີ້ໜ້າຕົກອົກຕົກໃຈເນາະ. ເພິ່ນກໍ ໂອ້ ວ່າຊັ້ນ ເຊີໄພຣສ໌ເລີຍເນາະ ທາງແລມໂບ້ໄດ້ລູກເດີພີ່ນ້ອງເອີຍເນາະ ຄອດແລ້ວເນາະ ຄອດແລ້ວ ຄອດແລ້ວ. ໄປເນາະ ໄປຢ້ຽມໄປຢາມຖາມເບິ່ງທາງນັ້ນກ່ອນ. Giờ tao mày, nó nguội nằm, nằm nguội. Nguội chưa? ພີ່ນ້ອງເອີຍ ໂຕບໍ່ໄດ້ຂຶ້ນມາແຕ່ດົນເນາະ. ໂດຍ ມີແຕ່ທາງບ່າວບຸນມາອັບເດດໃຫ້ພີ່ໃຫ້ນ້ອງເບິ່ງ. ມື້ນີ້ມີໂອກາດໄດ້ຂຶ້ນມາພີ່ນ້ອງເອີຍ. ສະບາຍດີເນາະ. ສະບາຍດີເອື້ອຍສົມປອງ. ນົບມືສະບາຍດີອັນພີ່ນ້ອງແດ່. ນີ້ເນາະ ໂອ້ ໄດ້ຕັ້ງງາມແທ້ເຮີ້ຍ. ໂອ້ ຕັ້ງຄຳບໍ່ນີ້? ບໍ່ ຕັ້ງຄຳບໍ່? ໂອ້ ໃຜຊື້ໃຫ້ນີ້? ຮະ ເອົາເງິນມາແຕ່ໃສຊື້? ງາມແທ້. ລະວັງຄົນຂຶ້ນມາປຸ້ນເດີ. ໂອ້ ມີໜວດມີເຄົ້າບາດນີ້ພີ່ນ້ອງເອີຍ. ຜົມກໍຫຼາຍເນາະ ຜົມກໍດຳ ໜ້າກໍມີຂົນມີຫຍັງຂຶ້ນບາດນີ້ພີ່ນ້ອງເອີຍ. ພໍໂຕ ສ້າງໄປ ເນາະ. ເອົາລົງ ເອົາລົງ ເອົາລົງ. ນັ່ງໄດ້ສະບາຍ ຢ່ອນແຂ້ງ. ເນາະ ນັ່ງ ນັ່ງ ນັ່ງຕົງໆ ຢູ່ ເອົາຕົງໆ. ໂອ້ ພີ່ນ້ອງເອີຍເນາະ ສະບາຍເດ້ແບບນີ້ ນັ່ງແບບຊີ້ເນາະເອື້ອຍ. ໂດຍ ສະບາຍແບບນີ້ ແຕ່ຍິງຈີກອງ ໄດ້ນັ່ງແບບນີ້ກໍສະບາຍ ເພາະວ່າແຕ່ກ່ອນເນາະ ນັ່ງທັບ ນັ່ງນອນຕະຫຼອດເນາະ. ໂດຍ ມັນກໍເລີຍເຮັດໃຫ້ແຂ້ງໃຫ້ຂາຄົດໆໄປຕາມການເວລາ. ອັນນີ້ນັ່ງຢ່ອນແຂ້ງຢ່ອນຂາກໍສະບາຍເນາະ. ສະບາຍບໍ່? ສະບາຍ ສະບາຍ. ເນາະ ກິນເຂົ້າກັບຫຍັງມື້ນີ້? ກິນເຂົ້າ ກິນເຂົ້າກັບຫຍັງ? ກັບປາທູ. ໂອ້ ປາທູ ກິນກັບປາທູເນາະ. ແຊບແທ້ ອາຫານດີເດີມື້ນີ້ເນາະ. ໃສລູກວິໄປໃສລະ? ວິບໍ່ເຫັນເລີຍ ບໍ່ເຫັນມື້ນີ້. ເພິ່ນໄປຫຼິ້ນທາງເຮືອນປ້າເພິ່ນພຸ້ນບໍ່? ໂດຍ ເນາະ ກາງຄືນນະ ລາວມານອນ ລາວນອນນຳປ້າພຸ້ນບໍ່? ຄືນອນພີ້ ນອນມື້ນີ້ ກາງຄືນເມື່ອວານນີ້ນອນນີ້. ນອນຢູ່ເຮືອນນີ້. ໂດຍ ນອນໄປ ນອນນຳແມ່. ໂດຍ ເນາະ ຈື່ເຮົາໄດ້ບໍ່? ເຮົາຊື່ຫຍັງເຮົານີ້? ບໍ່ຈັກ. ຮະ? ອ້າວ ນັດມື້ຫັ້ນ ຊື່ຫຍັງ? ເຮົາຊື່ເຮົາ ຊື່ເຮົານີ້ ບ່າວເດີ. ບ່າວນັ້ນ ບ່າວຖົ່ວຕົ້ມ. ບ່າວຖົ່ວຕົ້ມ ເອົາອີກແລ້ວພີ່ນ້ອງເອີຍເນາະ. ຕາຍຄັກ ເຫັນໜ້າຂ້ອຍແລຄືບັກຖົ່ວຕົ້ມນີ້ບໍ່? ຄືວ່າເຊື່ອ ບໍ່ຈື່ບໍ່? ບໍ່ຈື່ບໍ່? ຄິດເບິ່ງຄັກໆຢູ່ ຂ້ອຍນີ້ຊື່ຫຍັງນີ້? ບ່າວປອງ. ເວົ້າໄປເລື້ອຍໆ. ໂອ້ ອັນລົງໄປເມື່ອກີ້ນີ້ບ່າວບຸນເນາະ. ນີ້ບ່າວຈັນ ນີ້ບ່າວຈັນ. ຊັ້ນລະເນາະ ຈື່ດີກວ່າເຮີ້ຍ ແລ້ວຍັງບໍ່ຢາກມາໃກ້ຈັກເທື່ອນະເນາະ ບໍ່ຈື່ຊື່ກັນຈັກເທື່ອ. ເຊື່ອກະດຳ ເຊື່ອກະດຳ. ພີ່ນ້ອງເອີຍເນາະ ເພິ່ນເອົາອັນຕຽງມາໃຫ້ເນາະ. ໂດຍ ຄັກເດ້ພີ່ນ້ອງເອີຍ ແໜ້ນໜາເນາະ ບໍ່ໄດ້ຄວາຍ ບໍ່ໄດ້ຫຍັງ ບໍ່ໄດ້ຕີງເນາະ. ໂດຍ ບໍ່ໄດ້ຕີງ ແໜ້ນໆ ຄັກ. ພີ່ນ້ອງເອີຍ ອ້ວນຂຶ້ນເນາະ ໜ້າເບັງ ໜ້າເຕັມຂຶ້ນ ມີຮອດໜວດບາດນີ້ເນາະ ໜວດກໍມີ. ເຫິງມື້ໃດຊິຍ່າງໃຫ້ເບິ່ງນະ? ຍ່າງ ວ່າຊິຍ່າງໃຫ້ເບິ່ງນີ້ ເຫິງມື້ໃດ? ອີກດົນບໍ່ຊິຍ່າງ? ອີກດົນແຫຼະ ຍ່າງ ບາງທີກໍມັນຍ່າງ. ຍ່າງບໍ່ໄດ້ບໍ່? ມັນບໍ່ມີແຮງບໍ່? ໂອ້ ໂອ້ ຍ່າງໃຫ້ເບິ່ງນີ້ກໍຢາກເຫັນເດ້. ນີ້ເອົາໄມ້ກະເທົ້ານະມາສັກແບບຍ່າງໃຫ້ເບິ່ງເດີ ມື້ໜ້າເດີ. ໃຫ້ຮຽນຍ່າງອອກນອກ ແລ້ວກໍຍ່າງເຂົ້າມາເນາະ. ປ້າງ່ອງນີ້ ອັນ ບໍ່ໄດ້ໄປທາງໃດເລີຍເນາະ. ບໍ່ໄດ້ໄປ ຢູ່ນຳເພິ່ນຕະຫຼອດ. ເບິ່ງເນາະ ເວລາເພິ່ນຂີ້ເພິ່ນຍ່ຽວກໍໄປລ້າງເນາະ. ໂດຍ. ໄປຕົບ ເຮັດຢູ່ເຮັດກິນສົ່ງໃຫ້ລາວນີ້ແຫຼະ ພີ່ນ້ອງເອີຍ. ເອີຍ ກັບເຂົ້າເພິ່ນກິນແລ້ວມື້ນີ້ເນາະ. ໂດຍ ກິນແລ້ວ. ເພິ່ນຊື້ແນວຢູ່ແນວກິນມາໃຫ້ອີກເດີ. ຊື້ຊີ້ນໝູ ຊື້ຜັກ ຊື້ໄຂ່ ແລ້ວກໍໃຫ້ອັນທາງປ້າໄປເຮັດສູ່ກັນກິນ. ໂດຍ. ເນາະ ແນວເປັນສົດເປັນນ້ຳເປັນໃນນີ້ເດີ. ໂດຍ. ຂົ້ວໃຫ້ມັນເປັນນ້ຳ ມັນຈັ່ງມີແຮງເນາະ. ຕົ້ມແກງ ແລ້ວກໍໃສ່ຜັກໃສ່ຫຍັງ ແລ້ວກໍຫຸງເຂົ້າກິນກັບເຂົ້າເຈົ້າເນາະ ມັນຈັ່ງແຊບເດີ. ໂອ້ ຜົມຍາວເນາະບັດນີ້ເນາະ. ຜົມລາວຍາວເດ້ພີ່ນ້ອງເອີຍ ບໍ່ຕ້ອງຕັດເດີບັດນີ້ເດີ. ໂດຍ. ເນາະ ບໍ່ຕ້ອງຕັດ ມີແຕ່ໃຫ້ມັນຍາວຈັ່ງເປຍຜົມ. ໂດຍ. ເນາະ ໂອ້ ໃສ່ຕັ້ງ ກະຫ້າວ ຊິໄດ້ຫ້າວເນາະ. ຂາວອຸ້ຍຊຸຍຢູ່ພີ່ນ້ອງເອີຍເນາະ. ມືກໍມີເສັ້ນດົງເສັ້ນເລືອດບາດນີ້ ແຂງແຮງ. ໂອ້ ພີ່ນ້ອງເອີຍເນາະ ເອົາ ສາທຸບຸນນຳຫຼາຍໆ ທີ່ຜູ້ໃຫຍ່ໃຈດີເພິ່ນຊົດເພິ່ນຊ່ວຍເນາະ ໃຫ້ໄດ້ຕໍ່ຊີວິດໃຫ້ລາວເນາະ. ຄຳວ່າເພິ່ນບໍ່ຊ່ອຍຄ່າຫືດຄ່າຢານີ້ກໍຈັກຊິເປັນຈັ່ງໃດແດ່ເນາະ. ໂດຍ. ເລືອດກໍເບິດສາມສີ່ຖົງເນາະ. ຮູ້ຢູ່ບໍ່ເພິ່ນເອົາເລືອດຄົນອື່ນໃສ່? ຮູ້ຢູ່ບໍ່ ເພິ່ນເອົາເລືອດຄົນອື່ນໄດ້ໃສ່ໃນກະໂຕເຈົ້າ? ເພິ່ນເອົາ ບໍ່ຮູ້ຊ້ຳ. ເນາະ ຫາຍເຊົາໄວໆເດີບັດນີ້ເດີ ເນາະ. ມື້ໜ້າມື້ໃນຊິມາຫຼິ້ນນຳໃໝ່ອີກເນາະ. ມີຫຍັງຂອງຝາກບໍ່? ມີຫຍັງຢາກໃຫ້ບໍ່? ມີຫຍັງຢາກໃຫ້ບ່າວຈັນບໍ່? ຂອງຝາກ ບໍ່ມີ. ໝາກອັນ ໝາກມີ້ ມີບໍ່? ໝາກມີ້ ໝາກໄມ້ ໝາກຫຍັງຢູ່ໃນສວນ ເອົາມາໃຫ້. ມີບໍ່? ມີເງິນ. ໂອ້ ມີເງິນ. ເອີຍ ເອົາເງິນນີ້ໃຫ້ບໍ່? ໃຜເອົາໃຫ້ເງິນນີ້? ຮະ? ໃຜເອົາເງິນໃຫ້? ໃຜເອົາເງິນໃຫ້? ນະ ຢາບຣາ ບາບຸນ. ເທົ່າໃດນີ້? ເທົ່າໃດນີ້? ມາລະນະ. ເທົ່າໃດອັນນີ້? ແສນໜຶ່ງ. ໂອ້ ຈັກຮອດເງິນບາດນີ້. ໂດຍ. ເອົາ ຈາກນຳເຕົ້າອີກລະ ຈາກນຳເຕົ້າອີກແມ່ນລະ. ເອົາໄວ້ ເອົາໄວ້ ເອົາໄວ້ຊື້ອັນ ເອົາໄວ້ຊື້ແນວກິນເດີ. ໄວ້ ນີ້ເງິນ ໄດ້ຊື້ໄຂ່ ຊື້ ໂດຍ ໝີ່ ຊື້ອັນແນວກິນເດີ ເອົາໄວ້ກິນມື້ໜ້າ ບັດຂອງກິນມັນເບິດແລ້ວກໍໄປຊື້ກິນເດີ. ໂດຍ. ມີຄົນມາຂາຍ ຄົນຫວຽດມາຂາຍເຂົ້າຕົ້ມຂະໜົມ ຊື້ເອົາ. ຊື້ເປັນຢູ່ບໍ່? ຮະ? ຊື້ເປັນບໍ່? ຊື້ຂະໜົມ ຊື້ໄດ້ບໍ່? ສັ່ງໄດ້ນະ. ພີ່ນ້ອງເອີຍເນາະ ເອົາ ຖືວ່າດີຂຶ້ນຫຼາຍເລີຍ ແຕ່ຈາກມື້ກ່ອນເນາະ. ໂດຍ. ດີໃຈນຳຫຼາຍໆ ມື້ນີ້ພີ່ນ້ອງເອີຍ ມາຢ້ຽມຫຼານນ້ອຍ. ຮູ້ແລ້ວບໍ່ ໄດ້ຫຼານນ້ອຍ ໄດ້ ຮູ້ແລ້ວ ແລມໂບ້ໄດ້ລູກນະ ຮູ້ແລ້ວບໍ່? ຮູ້ຢູ່ບໍ່? ກໍວັນກ່ອນມານັ່ງເລີຍ. ໄດ້ເຫັນຢູ່ບໍ່? ເຫັນ ໄດ້ເຫັນແລ້ວບໍ່ຫຼານນ້ອຍ? ຄືຕາລັງ ແຕ່ບໍ່ຮູ້ ບໍ່ຮູ້. ໂອ້ຍ ທາງແລມໂບ້ເພິ່ນຄອດລູກໃໝ່ ໄດ້ຫຼານນ້ອຍຜູ້ຍິງ ງາມຊ້ຳເນາະ. ໄດ້ຫຼານອີກແລ້ວເດີພີ່ນ້ອງເອີຍເນາະ ໄດ້ຫຼານຜູ້ຍິງຊ້ຳເນາະ ບາດນີ້ເນາະ. ໂດຍ. ພີ່ນ້ອງເອີຍ ເອົາ ຊັ້ນເນາະ ມີແຕ່ຊິໄປທາງອື່ນປະໄດ້ບາດນີ້ເດີ. ໂດຍ. ດຽວຊິມາດິນນຳໃໝ່. ຢາກໃຫ້ມາອີກຢູ່ບໍ່? ຮະ? ຢາກໃຫ້ມາດິນນຳອີກບໍ່? ມາຫວາ? ມ່ວນບໍ່? ມາມ່ວນຢູ່ບໍ່? ມ່ວນນະ. ໂອ້ຍເນາະ ໂອ້ ເພິ່ນນັ່ງອັນນີ້ສະບາຍບາດນີ້ພີ່ນ້ອງເອີຍເນາະ. ໂດຍ. ລຸກຢືນໄດ້ບໍ່? ຍວດເຕ້ ລຸກຢືນໄດ້ບໍ່? ຍວດເຕ້ ມາຍວດມາ ກະຍຶງ ມັນຈະຍຶງມາ ກະຍຶງໄດ້ບໍ່? ມັນຈະຍຶງໃຊ່ໄໝ? ເຕ້ ເຈັບ ນັ້ນກາງໄດ້ຍັງໄງ? ມັນຊິຍົງ ມັນຊິຍົງຕະກີ້ໄໝ? ໄດ້ບໍ່? ເບິ່ງຢູ່ ຮຶບ ເຈັບ ໄດ້ ນີ້ຕະກີ້ ຍັງເຈັບຫົວເຂົ່າ ບ່ອນຂໍ້ພັບເນາະ. ວ່ານະ ຮຸລຸກ ມາຮຸລຸກ ເຮັດຕີງເລີຍ ເຮັດຕີງເຂົ່າເລີຍ ຕີງຕະຫຼອດ ມັນຈັ່ງມີແຮງເດີ. ເນາະ ນັ່ງທັບໝ່ອງເກົ່າບໍ່ໄດ້ເດ້. ໂດຍ. ເດີ. ເອົາ ໄປປະກ່ອນຊະບາດນີ້. ໂດຍ. ດຽວຊິມາດິນນຳໃໝ່ມື້ໜ້າ. ໂດຍ. ເດີ ເອົາ ສະບາຍດີ. ສະບາຍດີກໍ ຂອບໃຈຊັ້ນ. ສະບາຍດີ ຂອບໃຈ. ຂອບໃຈເດີຊັ້ນ. ຂອບໃຈເດີແມ່ທີ່ຊຸດຊ່ອຍເດີ. ຂອບໃຈເດີແມ່ທີ່ຊຸດຊ່ອຍເດີ. ຕອນນີ້ຕໍ່ໄປໃຫ້ລ່ຳໃຫ້ລວຍ. ຕອນນີ້ຕໍ່ໄປໃຫ້ລ່ຳໃຫ້ລວຍ. ໃຫ້ຍືນໃຫ້ຍາວ. ໃຫ້ຍືນໃຫ້ຍາວ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ. ສາທຸ. ຊັ້ນລະວ່າພີ່ນ້ອງ ເວົ້າເອງໄດ້ເດີມື້ໜ້າເດີ ບໍ່ໃຫ້ນ້ອງສອນເດີເນາະ ເວົ້າເອງເດີມື້ໜ້າເດີ ຈື່ເດີ. ໄປຊັ້ນປ້າງອງ ເມືອປະກ່ອນ. ໂດຍ. ສະບາຍດີເດີ. ໂດຍ ສະບາຍດີ. ພີ່ນ້ອງເອີຍເນາະ ໂອ້ ດີໃຈນຳຫຼາຍໆເນາະ ໄດ້ ໂດຍ ລູກສາວເນາະ ຜູ້ງາມຊ້ຳ ພີ່ນ້ອງເອີຍ ຂາວສວຍຢູ່ເນາະ. ໂອ້ ຄັກໆໆ ຜູ້ຍິງຜູ້ໜຶ່ງ ຜູ້ຊາຍສອງ ພີ່ນ້ອງເອີຍ ລູກເພິ່ນເນາະ ກໍຖືວ່າແນະນຳໃຫ້ແລມໂບ້ເພິ່ນພໍວ່າຊັ້ນບັດນີ້ເນາະ. ພຽງພໍແລ້ວ ສ່ຳນັ້ນກໍໄດ້ ລູກສາມຄົນແລ້ວພີ່ນ້ອງເອີຍ. ໄປ ເດີນທາງທາງອື່ນກ່ອນພີ່ນ້ອງ ພົບເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ມາຍິນດີກັບແລມໂບ້ ແລ້ວກະມາຢ້ຽມເບິ່ງແມ່ນ້ອງວິ ພີ່ນ້ອງເອີຍເນາະ. ເພິ່ນຖືວ່າມີອາການດີຂຶ້ນຫຼາຍ ແມ່ນ້ອງວິກໍໄດ້ເນາະ. ເນາະ ກໍຂໍຂອບໃຈ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງທີ່ເບິ່ງທີ່ຊົມຄລິບນີ້. ໄປເນາະ ຄລິບນີ້ສະບາຍດີ ສະຫວັດດີເດີ. ໄປ.